ອັນນີ້ເຮົາຊິພາທ່ານຜູ້ຊົມລົງໄປເບິ່ງຖ້ຳທາງລຸ່ມເນາະ. ອັນນີ້ຄືເຮົາມາກາບໄຫວ້ພີ່ນ້ອງ ເຮົາເຂົ້າມາ ເຮົາຊິມາໄຫວ້ພະ. ຄອກໝູບໍ່ນີ້? ໂອ້ ຄອກໝູນີ້ຈະເປັນຄືຄອກພີ່ນ້ອງ ແຕ່ສະໄໝກ່ອນ. ແຕ່ສະໄໝກ່ອນພຸ້ນລະ ກ່ອນແມ່ຕາຍອີກ ຍິງເສືອນັ້ນ. ເສືອເຮັດໃດເຂົາຈະຍິງ ແບບໄປກິນແບບງົວຊາວບ້ານບໍ່ ຫຼືວ່າແນວໃດ? ບໍ່ໄດ້ກິນດອກ ຈັກ ມັນ ຂ້ອຍກໍບໍ່ໄດ້ຖາມຊຸດມັນ ເປັນໄດ້ຈັ່ງຍິງຄົນວ່າງຫັ້ນເນາະ ເຫັນເສືອກໍຍິງເສືອ ເຫັນຊ້າງຍິງຊ້າງ. ແບບລ່າເນາະ. ມັນບໍ່ຄື. ສະບາຍດີພໍ່ແມ່ພີ່ນ້ອງ FC ທັງຝັ່ງໄທ ແລະ ຝັ່ງລາວເນາະ ຫຼືວ່າຢູ່ຕ່າງປະເທດນຳເນາະ. ອັນນີ້ມາພົບກັບບ່າວລຳເງິນຄືເກົ່າ ເຮົາຊິພາທ່ານຜູ້ຊົມໄປວັດພີ່ນ້ອງ ຖືວ່າວັດແຫ່ງນີ້ຢູ່ໃນກາງປ່າເນາະ ທີ່ຫ່າງຈາກບ້ານປະມານຢູ່ 5 ກິໂລເນາະ ຫຼືວ່າທາງເຮົາໄປນີ້ກໍປະມານ 15 ກິໂລເນາະ. ອັນນີ້ເຮົາກໍຊິພາໄປແບບມັນມີຖ້ຳພີ່ນ້ອງ ຖ້ຳແຕ່ສະໄໝເກົ່າເພິ່ນເອີ້ນວ່າຖ້ຳເສືອເນາະ ເສືອຢູ່ແຫ່ງນີ້ເນາະ ເພິ່ນວ່າເນາະ. ແລ້ວກໍຫຼັງຈາກນັ້ນກໍປະມານ 4-5 ປີຂຶ້ນຫຼັງ ແລ້ວເພິ່ນກໍມາຕັ້ງວັດເນາະ ຈົນຮອດປັດຈຸບັນນີ້ເພິ່ນມາຕັ້ງວັດແຫ່ງນີ້. ກໍຄືວ່າມີຄູບາໂທມາຫາເຮົາເນາະ ເພິ່ນວ່າ ພໍ່ອອກເອີຍ ມາຫຼິ້ນນຳເຮົາແດ່ວ່າ ມາຫຼິ້ນນຳອາຍາແດ່ ເພິ່ນວ່າຊັ້ນເນາະ. ມານັ່ງລົມນັ່ງແງນ ເຮົາກໍບໍ່ມີເວລາໄປ ໂທສອງສາມມື້ແລ້ວລະພີ່ນ້ອງ. ເຮົາກໍວ່າຊິໄປຢູ່ ແຕ່ກໍມັນບໍ່ມີໂອກາດເນາະ. ມື້ນີ້ຖືວ່າໄດ້ໂອກາດພີ່ນ້ອງ ເຮົາກໍຊິພາທ່ານຜູ້ຊົມໄປເບິ່ງວັດແຫ່ງນີ້ ມັນຢູ່ກາງປ່າພີ່ນ້ອງ ເປັນຖ້ຳ ເປັນຖ້ຳ ແຕ່ເຮົາກໍຍັງບໍ່ເຄີຍໄປຈັກເທື່ອ ຖືວ່າໄປເບິ່ງໄປຊົມນຳກັນພີ່ນ້ອງ. ອັນນີ້ກໍເຮົາກໍຊິໄປຊື້ນ້ຳຄົກເນາະ ນ້ຳກ້ອນ ເພິ່ນມັກ ເພິ່ນວ່າ ມາແລ້ວຢ່າລືມເດີ ເພິ່ນວ່າເນາະ ນ້ຳຄົກກັບນ້ຳກ້ອນມາຝາກແດ່ເດີ. ເຮົາກໍຊິຊື້ໄປຖວາຍເພິ່ນພີ່ນ້ອງ. ໄປ ໄປເບິ່ງໄປຊົມນຳກັນ. ອັນນີ້ກໍເຮົາມາຮອດຮ້ານເນາະ ເຮົາຊິຊື້ພວກນ້ຳຄົກນ້ຳກ້ອນໄປຖວາຍເພິ່ນ. ເອົາສອງຕຸກໄປນະ ສອງຂວດ ມີນ້ຳກ້ອນ ນ້ຳກ້ອນ. ເນາະພີ່ນ້ອງ ອັນນີ້ເຮົາກໍໄດ້ຊື້ພວກນ້ຳຄົກ ແລ້ວກໍນ້ຳກ້ອນນີ້ ເອົາໄປຝາກໃຫ້ເພິ່ນ ຖືວ່າໄດ້ຫຼາຍເຕີບເນາະ. ໄປ ເຮົາໄປກັນ ເອົາ ຈັບ ຈັບ. ເນາະພີ່ນ້ອງ ອັນນີ້ເຮົາກໍມາຮອດທາງແວ່ເຂົາແລ້ວພີ່ນ້ອງ. ຖືວ່າມັນກໍຢູ່ຫ່າງກັນບໍ່ໄກປານໃດດອກກັບທີ່ວ່າຖ້ຳຜີກອງກ້ອຍຫັ້ນເນາະ. ຖືວ່າເຂດນີ້ ອັນນີ້ຖືວ່າວັດຖ້ຳເສືອ ວັດຖ້ຳເສືອ ຖືວ່າແຕ່ກ່ອນມັນມີເສືອພີ່ນ້ອງ ເສືອແບບອາໄສຢູ່ໃນຖ້ຳແຫ່ງນີ້ ບ່ອນທີ່ວ່າເພິ່ນຕັ້ງວັດນີ້. ວັດກໍຄືວ່າຕັ້ງໃໝ່ໆເນາະ ຊິມີແບບຄູບາມາຢູ່ເນາະ ມາແຕ່ຖິ່ນອື່ນມາຢູ່ບ່ອນນີ້. ແຕ່ວ່າບໍ່ຮູ້ວ່າເພິ່ນຊິໃຫ້ເຮົາຖ່າຍທຳເພິ່ນຫຼືບໍ່ພີ່ນ້ອງ. ເຮົາກໍມາລຸ້ນກັນເບິ່ງເນາະ ເພາະວ່າເພິ່ນຊິສາຍກຳມະຖານວ່າຊັ້ນຊະເນາະ. ອັນນີ້ກໍຄືວ່າທາງແວ່ ທາງແວ່ເຂົ້າວັດ ເພິ່ນຊິຂຽນປ້າຍອັນນີ້ເນາະ ທາງແບ່ງເຂົ້າວັດປ່າພູຫຼັງດຳຖ້ຳເສືອ ນີ້ພີ່ນ້ອງ ຖືວ່າແບບນີ້ເນາະ. ໄປ ເຮົາໄປກັນຕໍ່ບາດນີ້. ເນາະ ທ່ານຜູ້ຊົມ ບາດນີ້ເຮົາກໍໄດ້ມາຮອດວັດບ່ອນທີ່ວ່າເພິ່ນຢູ່ແລ້ວເນາະ. ກະເປັນວັດສ້າງໃໝ່ ຖືວ່າກຸຕິກໍຍັງບໍ່ຫຼາຍເນາະ. ອັນນີ້ເຮົາກໍຊິໄປຫາຄູບາທີ່ໂທຫາເຮົາເນາະ ເຮົາຊິເອົານ້ຳເປັບຊີພວກໂຄກນີ້ເນາະ ໄປຖວາຍເພິ່ນ. ໄປ ເຮົາໄປນຳກັນພີ່ນ້ອງ ໄປທ່ານຜູ້ຊົມ ຍ່າງໄປນຳກັນເນາະ. ກໍຄືວ່າມີລູກສິດລູກຫາເນາະ ທີ່ວ່າຄືຊິມາແບບມາຖວາຍ ມາກາບໄຫວ້ ຜູ້ລະຄົນກໍມາຂໍພອນພີ່ນ້ອງ ທີ່ມາຂໍພອນແບບເປັນໂຊກເປັນລາບມາແລ້ວພີ່ນ້ອງ. ນີ້ລົດເພິ່ນຊິຈອດບ່ອນນີ້ເນາະ ແຕ່ລະມື້ຖືວ່າບໍ່ຂາດສາຍ ເປັນວັດ ຖືວ່າວັດປ່າເນາະ ວັດປ່າທີ່ຕັ້ງຢູ່ໃນປ່າ ເປັນໂຄກກໍບໍ່ແມ່ນດົງ ດົງແດ່ໂຄກແດ່. ໄປ ເຮົາໄປເບິ່ງນຳກັນ. ຖືວ່າທາງຍ່າງໄປບ່ອນເພິ່ນຢູ່ເນາະ ກະທາງກະບໍ່ກວ້າງພີ່ນ້ອງເດ້ ຖືວ່າລົດ ພວກລົດຈັກລົດໃຫຍ່ຂຶ້ນບໍ່ໄດ້ເນາະ ມັນຈະເປັນເຄືອແບບນີ້ຊິຍາກ ເຮົາຕ້ອງເດີນໄປອີກທີ່ໜຶ່ງເນາະ. ມາຮອດແລ້ວພີ່ນ້ອງ ນີ້ຕົ້ນໄມ້ໃຫຍ່ໆເນາະ ບ່ອນເພິ່ນຢູ່ ຖືວ່າຢູ່ຕັ້ງນານແລ້ວເນາະ ຖືວ່າຈະບໍ່ຮູ້ວ່າເພິ່ນຈະໃຫ້ເຮົາຖ່າຍຫຼືບໍ່ເນາະ. ເອົາ ໄປເບິ່ງນຳກັນ ຖ້າວ່າເພິ່ນບໍ່ໃຫ້ຖ່າຍ ຄືເຮົາຊິບໍ່ໄດ້ຖ່າຍໃຫ້ພີ່ນ້ອງເບິ່ງ. ໄປ ເອົາເນາະທ່ານຜູ້ຊົມ ບັດນີ້ເຮົາກໍມາເຖິງວັດເນາະ ເຮົາກໍບໍ່ສາມາດຖ່າຍໃຫ້ພີ່ນ້ອງເຫັນເນາະ ຖືວ່າຄູບາເພິ່ນສາຍກຳມະຖານເນາະ ເພິ່ນຊິບໍ່ໃຫ້ເຮົາຖ່າຍເນາະ. ຖາມແມ່ອອກເພິ່ນ ເພິ່ນວ່າເພິ່ນບໍ່ໃຫ້ຖ່າຍ ເຮົາກໍເລີຍບໍ່ໄດ້ເພີນເນາະພີ່ນ້ອງ. ເຮົາກໍຊິຖ່າຍບັນຍາກາດລວມໆໃຫ້ພີ່ນ້ອງໄດ້ເບິ່ງທຳມະຊາດພີ່ນ້ອງ ອຸດົມສົມບູນ ເຂດນີ້ເຢັນໆພີ່ນ້ອງ. ອັນນີ້ເຮົາກໍມາກາບໄຫວ້ແຕ່ລະຈຸດເນາະ ຕາມເພິ່ນບອກເນາະ. ຖືວ່າເພິ່ນກຳມະຖານພີ່ນ້ອງ ສາຍກຳມະຖານ ຜົມເພິ່ນຊິຍາວ ເພິ່ນຊິບໍ່ໃຫ້ເຮົາຖ່າຍວ່າຊັ້ນຊະເນາະ. ເຮົາກໍເລີຍບໍ່ໄດ້ຖ່າຍໃຫ້ພີ່ນ້ອງໄດ້ເບິ່ງ. ຈັກໜ້ອຍເຮົາຊິໄປຖ່າຍໃຫ້ພີ່ນ້ອງເບິ່ງຖ້ຳເສືອເພິ່ນວ່າເນາະ ທີ່ວ່າມີເສືອຕາຍແຕ່ສະໄໝກ່ອນໆພີ່ນ້ອງ. ຖືວ່າໃນຖ້ຳແຫ່ງນີ້ກໍຖືວ່າເສືອຢູ່. ຈັກໜ້ອຍເຮົາຊິໃຫ້ພີ່ນ້ອງໄດ້ເບິ່ງນຳກັນເນາະ. ອັນນີ້ກໍຊິໄດ້ຖາມຜູ້ເຖົ້າເພິ່ນເນາະ ຖາມແມ່ເຖົ້າເພິ່ນວ່າ ຄວາມເປັນມາຂອງຖ້ຳເສືອນີ້ວ່າແນວໃດເນາະ. ເຮົາກໍຊິຖາມເພິ່ນ. ໂອ້ ແຕ່ເກົ່າວ່າຖ້ຳເສືອບໍ? ຖ້ຳເສືອແລ້ວມັນເປັນແນວໃດຈັ່ງເອີ້ນຖ້ຳເສືອ? ເຂົາຍິງເສືອຢູ່ນີ້. ໂອ້ ເຂົາຍິງເສືອ. ລົງໄປຫັ້ນກໍເຫັນນະ ໃນສີທາງລົງ ມີອີກ ມັນມີບ່ອນເສືອຫັ້ນຕາຍ ແລ້ວກໍຄັນວ່າໂຫມັນກໍພໍດີໃນໂພນນະ ລົດບັນທາງອັນນັ້ນ. ໂອ້ ເສືອໂຄງບັກໃຫຍ່ໜຶ່ງ. ໂອ້ ເສືອໂຄງແລ້ວ ເສືອໃຫຍ່ແລ້ວ. ເຂົາຍິງຢູ່ນັ້ນແຕ່ສະໄໝກ່ອນ. ເອີ ແຕ່ສະໄໝກ່ອນພຸ້ນລະ ກ່ອນແມ່ເຮົາອີກ ຍິງເສືອ. ເອີ ເສືອເຮັດໃດເຂົາຈະຍິງ ແບບໄປກິນແບບງົວຊາວບ້ານບໍ່ ຫຼືວ່າແນວໃດ? ບໍ່ໄດ້ກິນດອກ ຈັກ ຂ້ອຍກໍບໍ່ໄດ້ຖາມຊຸດມັນ ເພິ່ນອາດຈະຍິງຄົນວ່າງຫັ້ນເນາະ ເຫັນເສືອກໍຍິງເສືອ ເຫັນຊ້າງຍິງຊ້າງ. ເອີ ແບບລ່າເນາະ. ເອົ້າ ມັນບໍ່ຄືດຽວນີ້. ເອີ ກໍເລີຍເອີ້ນວ່າຖ້ຳເສືອ. ກໍເລີຍເອີ້ນຖ້ຳເສືອ. ແລ້ວກໍພູເຂົາ ພູກ້ອຍ ຖ້ຳຮອນ ນີ້ລະຈຸມີຊື່. ຖ້ຳຮອນ ຖ້ຳຮອນລະອັນນີ້. ໂອ້ ກໍບໍ່ໃຫຍ່ປານໃດ ຮອນ ຖ້ຳຮອນເນາະ. ເປັນແບບ ເຫັນຈະບໍ່ເຫັນຄອກໝູຄອກຊ້າງນະ. ໂອ້ ເຫັນບໍ່ ເຮົາລົງຄອກໝູຄອກຊ້າງລະນະ. ໂອ້ ເຫັນມັນມີຄອກນະ. ເອີ ປາງໝູຢູ່ທາງກາງ. ເອີ ເພິ່ນວ່າວັດ ດຽວນີ້ແຕ່ເປິງອັນນັ້ນ ຢູ່ໃນນີ້ ນີ້ວ່າວັດແຕ່ເປິງອັນນັ້ນ. ເອີ ແຕ່ສະໄໝກ່ອນພຸ້ນ. ເອີ ວັດແຕ່ສະໄໝກ່ອນພຸ້ນ. ໂອ້ ປະລະໄລ່ແລ້ວກໍເຫັນອັນນີ້ກໍບໍ່ແມ່ນຊັ້ນສິນ. ໂອ້ ຖືວ່າຍ່າເພິ່ນເວົ້າວ່າເປັນວັດແຕ່ກ່ອນພຸ້ນເນາະ ເພິ່ນຮູ້ເນາະ. ເພິ່ນຮູ້ແຕ່ຊາດກ່ອນ ເພິ່ນກໍໄດ້ມາຢູ່ໃນນີ້ ເພິ່ນວ່າ. ໂອ້ ຊາດໜຶ່ງ ສອງຊາດ ອັນນີ້ຍັງມາຢູ່ ຊາດນີ້ກໍຍັງມາຢູ່ໃນນີ້ ເພິ່ນວ່າ. ແຕ່ຊາດກ່ອນກໍຍ່າກໍໄດ້ມາຢູ່ໃນນີ້ ເຫັນເພິ່ນໄປທາງໃດ ຂີ່ວຽນ ຂີ່ວຽນມາອີກ. ໂອ້ ຂີ່ວຽນ ຂີ່ວຽນມາອີກ ເພິ່ນຈອງມາອີກ. ເປັນແນວນັ້ນເນາະ. ແຕ່ຊາດກ່ອນອາຍ່າກໍໄດ້ມາຢູ່ວັດ ວັດອາຍ່າ. ເນາະ ພີ່ນ້ອງ ກໍຖືວ່າທຳມະຊາດຍັງງາມເນາະ ຂຽວງາມເນາະ. ຖືວ່າທຳມະຊາດຂຽວງາມພີ່ນ້ອງ ຢູ່ໃນວັດທີ່ເພິ່ນຢູ່ ຖືວ່າເປັນວັດປ່າພີ່ນ້ອງ. ຄູບາຄືວ່າມີສອງອົງພີ່ນ້ອງ ກໍບໍ່ຫຼາຍ ແລ້ວກໍຢູ່ຕາມກຸຕິແຕ່ລະຈຸດເນາະ. ອັນນີ້ກໍເຮົາກໍມາກາບໄຫວ້ເພິ່ນ ເພິ່ນກໍແນະນຳໃຫ້ເຮົາໄປກາບໄຫວ້ແຕ່ລະຈຸດເນາະ ເພິ່ນວ່າເນາະ. ອັນນີ້ ນີ້ເຮົາຊິພາທ່ານຜູ້ຊົມທ່ຽວຊົມບັນຍາກາດເນາະ. ກົກໄມ້ໃບຫຍ້າພີ່ນ້ອງ ເຮົາກໍຊິໄດ້ຍ່າງລົງເຮັດພາປີນ. ບ່ອນນີ້ກໍບ່ອນຄູບາເພິ່ນຊິແບບພັກເຊົາ ແບບພັກຜ່ອນເນາະ ເບິ່ງແລ້ວ. ມັນຊິເປັນງ່ອນຫີນພີ່ນ້ອງ ໂຫນຫີນເປັນງ່ອນເປັນງ່ອນເນາະ. ຖືວ່າເພິ່ນ ກຸຕິເພິ່ນກໍຢູ່ເທິງນີ້ພີ່ນ້ອງ. ບັດໄປຮອດເຮົາຊິຢຸດການຖ່າຍເນາະພີ່ນ້ອງເນາະ ເຮົາຢ້ານເພິ່ນທ້ວງ ເພິ່ນຊິບໍ່ໃຫ້ຖ່າຍເພິ່ນເນາະ. ນີ້ເປັນກ້ອນຫີນ. ໃນໃສຖ້ຳຫອນອັນນີ້? ໂອ້ ຖ້ຳຫອນນີ້ ເຂົາເອີ້ນວ່າຖ້ຳຫອນເນາະພີ່ນ້ອງ. ອັນນີ້ສິມ ໂອ້ ທາດແຕ່ກ່ອນພີ່ນ້ອງ. ນີ້ ໂຕນີ້ຖືວ່າທາດ ທາດແຕ່ກ່ອນ ກໍຊິມີຜູ້ຄົນມາກາບໄຫວ້ເນາະ ຖືວ່າໃຜມາກໍເຮົາກໍໄດ້ກາບໄຫວ້ບ່ອນນີ້. ພີ່ນ້ອງ ອາກາດເຢັນໆ ຊິມີຕົ້ນໄມ້ເນາະ. ໄປ ເຮົາໄປເບິ່ງກັນຕໍ່ພີ່ນ້ອງ. ແຕ່ກ່ອນເພິ່ນວ່າເປັນວັດເກົ່າແຕ່ສະໄໝດຶກນຳບັນພີ່ນ້ອງ ວັດນີ້ເນາະ. ຄອກໝູບໍ່ນີ້? ໂອ້ ຄອກໝູນີ້ຊິເປັນຄືຄອກພີ່ນ້ອງ. ນີ້ຄອກໝູ ນີ້ເນາະ ມັນຈະເປັນຄອກພີ່ນ້ອງ ເປັນຄືແບບມີ ມັນເດີ ແບບບັງ ແບບບັງເກີ ເປັນຄືຄອກພີ່ນ້ອງ. ນີ້ ມັນຈະເປັນຫີນອ້ອມ ແລ້ວກໍຊິເປັນວາງເປັນດິນຢູ່ທາງກາງ. ຄອກຊ້າງເດ້. ໄປ ເຮົາໄປເບິ່ງຄອກຊ້າງກັນຕໍ່ພີ່ນ້ອງ. ຊ້າງ ໂອ້ ອັນນີ້ເປັນຊ້າງແຕ່ສະໄໝກ່ອນພີ່ນ້ອງ. ເປັນກະຄືເປັນຫີນນີ້ແຫຼະພີ່ນ້ອງ ແຕ່ເພິ່ນວ່າສ້າງເອົາແຕ່ສະໄໝກ່ອນເປັນວັດເນາະ. ນີ້ ໃຫຍ່ຈັງເດ້ພີ່ນ້ອງ. ໃສ່ຫົວ ໂອ້ ຫົວຢູ່ນີ້ ໂອ້ ຫົວຢູ່ນີ້. ກໍຄ້າຍໆ ພີ່ນ້ອງ ຖືວ່າໃຫຍ່ເດ້ພີ່ນ້ອງເອີຍ. ອັນນີ້ເພິ່ນເອີ້ນຫົວຊ້າງເນາະ ເພິ່ນວ່າ. ໂອ້ ນີ້ໆໆ ເປັນຫົວເນາະ. ໂຕຜົວນີ້ ຫົວຊ້າງ ໂຕນີ້ເມຍ. ນີ້ໆ ມັນຊິເປັນວັດເກົ່າແຕ່ສະໄໝກ່ອນພີ່ນ້ອງ ແຕ່ສະໄໝດຶກດຳບັນພຸ້ນ. ເພິ່ນເອີ້ນ ໂດຍ ນີ້ໆ ແຕ່ວ່ານີ້ເນາະພີ່ນ້ອງ ເພິ່ນເອີ້ນໃສ່ ອັນນີ້ຖືວ່າປົກກະຕິພີ່ນ້ອງ ແຕ່ເຮົາບໍ່ໄດ້ຖ່າຍທຳ. ປົກກະຕິເພິ່ນພີ່ນ້ອງ. ນີ້ເພິ່ນຢູ່ທາງຫຼັງພີ່ນ້ອງ ເຮົາບໍ່ໄດ້ຖ່າຍທຳເພິ່ນເນາະ. ດຽວເຮົາຊິພາພີ່ນ້ອງຊົມໄປເລື້ອຍໆ ພີ່ນ້ອງ. ນີ້ກໍຄືກຸຕິເພິ່ນສ້າງເນາະ ທີ່ຄູບາເພິ່ນໄດ້ພັກ. ນີ້ ຖືວ່າບ່ອນນີ້ ຖ້ຳແຫ່ງນີ້ ນີ້ ທີ່ເປັນບ່ອນທີ່ວ່າເສືອຕາຍເນາະ ແຕ່ສະໄໝກ່ອນໆ ແຕ່ຕອນນີ້ເພິ່ນກໍເອົາພະເນາະມາໄວ້ ບໍ່ໄດ້ໃຫ້ຄົນກາບໄຫວ້ພີ່ນ້ອງ. ກໍຖືວ່າໄດ້ ເພິ່ນຊິໄດ້ເທຊີມັງແດ່ເນາະ. ເຮົາເຂົ້າໄປເບິ່ງທາງໃນກັນເລີຍ. ອັນນີ້ເຮົາຊິພາທ່ານຜູ້ຊົມລົງໄປເບິ່ງຖ້ຳເນາະ. ອັນນີ້ຄືເຮົາມາກາບໄຫວ້ພີ່ນ້ອງ. ເຮົາເຂົ້າມາ ເຮົາຊິມາໄຫວ້ພະ. ກວ້າງເຕີບເນາະ ກວ້າງໄດ້ຢູ່ປະມານ ສູງຕ່ຳປະມານ 10 ກວ່າແມັດ ລວມຍາວນີ້ກໍກວ້າງເຕີບ ປະມານເກືອບ 100 ແມັດພຸ້ນ. ອັນນີ້ເປັນຊອກເຂົ້າໃນ ເອົາເນາະທ່ານຜູ້ຊົມ ອັນນີ້ກໍຄືວ່າມັນເປັນຊອກເຂົ້າໃນເພິ່ນ ເຮົາຊິໃຫ້ທ່ານຜູ້ຊົມໄດ້ເບິ່ງ ນີ້ ມັນຈະເປັນຊອກເຂົ້າໃນ ຖືວ່າຖ້ຳແຫ່ງນີ້ເນາະ ຖືວ່າເສືອ ເພິ່ນວ່າເສືອຢູ່ເນາະ ແຕ່ສະໄໝກ່ອນເນາະ ແລະຊິມີແບບຊາວບ້ານເຂົາມາຍິງເສືອຕາຍແຫ່ງນີ້ເນາະ ແຕ່ສະໄໝກ່ອນໆເນາະ. ລວງສູງກໍສູງເຕີບພີ່ນ້ອງ ຖືໄດ້ປະມານຢູ່ 2 ແມັດ 2 ແມັດໄດ້ເນາະ ຖືວ່າຍ່າງໄດ້ສະບາຍເນາະ. ຖືສູງເຕີບ ຖືວ່າອາກາດກໍຖ່າຍເທດີເນາະພີ່ນ້ອງ. ອາກາດເຢັນໆ ພີ່ນ້ອງ ເຢັນດີເບິ່ງ. ຖືວ່າຢູ່ໃນຖ້ຳບ່ອນນີ້ມີນ້ຳພີ່ນ້ອງ ປີນີ້ ເພິ່ນວ່າປີແຕ່ກ່ອນບໍ່ມີນ້ຳ ປີນີ້ບໍ່ຮູ້ນ້ຳມາແຕ່ໃສ. ບ່ອນນີ້ກໍຖືວ່າຊິເປັນແບບຕົ້ນໄຮເນາະ ຕົ້ນໄຮມັນຊິມີຮາກຢ່ອນລົງມາ ນີ້. ຖືວ່າບ່ອນນີ້ກໍເປັນບ່ອນສັກສິດອີກແຫ່ງໜຶ່ງພີ່ນ້ອງ ເພິ່ນໄດ້ມາກາບໄຫວ້ ໄດ້ມາກາບໄຫວ້ກັນເນາະ ຊິມີບາດຄູບາເພິ່ນປະຈຳຢູ່ນີ້ກໍບໍ່ຫຼາຍພີ່ນ້ອງ ຖືວ່າກໍມີແບບສອງສາມອົງເນາະ ເພິ່ນປະຈຳຢູ່ບ່ອນນີ້ ບາງອົງກໍມາພັກເຊົາຊົ່ວຄາວແລ້ວກໍໄປພີ່ນ້ອງ. ບ່ອນນີ້ກໍບ່ອນກາບໄຫວ້ອີກບ່ອນໜຶ່ງ ນີ້ເພິ່ນຊິສ້າງມາ. ເຮົາຊິໃຫ້ພີ່ນ້ອງໄດ້ເບິ່ງແບບຢູ່ທາງເທິງເນາະ ນີ້ອອກໄປທາງເທິງກໍຊິປະມານນີ້ ເພີນໆ ນີ້ ມັນຊິເປັນແບບເປັນກ້ອນຫີນເປັນສະໂງກເນາະ ອັນນີ້ຄືວ່າຜ້າຄຸມເປັນຄູບາເພິ່ນ ເພິ່ນຊິຢູ່ອາໄສນັ່ງສະມາທິເນາະ ຕອນແລງໆມາປະມານນີ້. ນີ້ຖ້ຳກໍເບິ່ງຂ້າງນອກກໍປະມານນີ້ ແລ້ວກໍຊິເປັນຫີນແບບສະໂງກອອກ ຖືວ່າຢູ່ໃນເດີ່ນຫີນໂຕນີ້ເນາະ ເປັນຖ້ຳແຫ່ງນີ້ ກໍບໍ່ໄດ້ຢູ່ແບບໃນດົງທຶບ. ເຮົາຊິພາທ່ານຜູ້ຊົມໄດ້ໄປທ່ຽວບ່ອນໃໝ່ເນາະ ຖືວ່າຂອບເຂດຢູ່ໃນວັດນີ້ເນາະ ເຮົາຊິໄປເບິ່ງວິວແບບງາມໆ ໃຫ້ພີ່ນ້ອງໄດ້ເບິ່ງໄດ້ຊົມນຳກັນ ໄປ ໄປເບິ່ງນຳກັນພີ່ນ້ອງ. ເອົາເນາະ ອັນນີ້ກໍເຮົາກໍມາຮອດບ່ອນທີ່ວ່າສູງ ບ່ອນທີ່ມີກຸຕິ ບ່ອນຄູບາເພິ່ນພັກເຊົາແລ້ວວ່າຊະ. ໂອ້ ບ່ອນນີ້ເນາະ ນີ້ ສູງພີ່ນ້ອງ ພຸ້ນ ນີ້ ຖືວ່າກົດເພິ່ນຢູ່ນີ້ກໍຢູ່ແບບຊິເຫັນວິວແບບທາງລຸ່ມເນາະ. ນີ້ເປັນວິວງາມໆ ແຕ່ວ່າເປັນໂຄກພີ່ນ້ອງ ຖືວ່າບໍ່ແມ່ນດົງທຶບ. ຖືວ່າບ່ອນນີ້ກໍຖືວ່າສູງເຕີບ ຖ້າຊິທຽບໄປກັບໜ້າຢູ່ທາງລຸ່ມກໍປະມານເກືອບວ່າ 20 ແມັດພຸ້ນລະ 20-30 ແມັດເນາະ ຖືວ່າໄດ້. ປະມານນີ້ເນາະ ຊິເຫັນວິວທາງລຸ່ມ ເພາະວ່າບ່ອນນີ້ມັນສູງກວ່າເນາະ. ມັນຈະເປັນຫີນແບບສະໂງກ ສະໂງກອອກມາເນາະ. ຖືວ່າວັດຄື ຖືວ່າເປັນແບບ ເປັນວັດໃໝ່ກໍແມ່ນເນາະ ທີ່ວ່າຄູບາເພິ່ນກໍມາປະຈຳເຊົາຊົ່ວຄາວ ແລ້ວກໍຖືວ່າເພິ່ນກໍໄປເລື້ອຍໆວ່າຊະ ແຕ່ກໍມີແບບສອງອົງເນາະ ທີ່ມາແບບປະຈຳຢູ່ນີ້. ເອົາເນາະພີ່ນ້ອງ ຖືວ່າວັດແຫ່ງນີ້ຖືວ່າຍັງຂາດເຂີນຫຼາຍແນວ ຖ້າເຮົາເບິ່ງແລ້ວ ຊິເປັນພວກຫ້ອງນ້ຳແດ່ກໍບໍ່ມີ ເປັນນ້ຳໃຊ້ນ້ຳກິນກໍບໍ່ມີເນາະ ຄືກັນກັບວັດບ່ອນເຮົາໄປຫວ່າງຢານີ້ເນາະ ບ່ອນຄູບາເພິ່ນຢູ່ຫັ້ນ ກໍຖືວ່າໄປຕັກນ້ຳຢູ່ຫ້ວຍ ທາງແມ່ອອກເພິ່ນກໍ ເຮົາມາແລ້ວເຫັນຜູ້ໜຶ່ງສອງຄົນນີ້ແຫຼະ ຖືວ່າບໍ່ໄດ້ສັບປ່ຽນ ຖືວ່າເພິ່ນມາເປັນດ້ວຍໃຈວ່າຊະ ມາສ້າງບຸນ ມາເຮັດບຸນຜູ້ເຖົ້າ ແລ້ວກໍມີເດັກນ້ອຍກັບສອງຄົນ ຖືວ່າໄຟຟ້ານີ້ກໍຍັງບໍ່ມີກໍແຫຼະ ເວົ້າງ່າຍໆວ່າຢູ່ແບບໃນປ່າໃນດົງ ແລ້ວກໍຊິມີແບບພໍ່ອອກແມ່ອອກມາແຕ່ທິດອື່ນກໍແດ່ ກໍຊື້ຂອງຝາກຂອງຕ້ອນເນາະ ມາໃຫ້ເພິ່ນເປັນນ້ຳເປັບຊີ ບໍ່ເປັນພວກຂະໜົມວ່າຊະ. ຄືເຮົາມາເຮົາກໍຊື້ນ້ຳມາຝາກເພິ່ນ ເພິ່ນໂທຫາ ເຮົາກໍຢາກມາຫາຢູ່ພີ່ນ້ອງ ແຕ່ວ່າເຮົາກໍມີວຽກມີງານຫຼາຍ. ເພິ່ນໂທມາສອງສາມມື້ແລ້ວ ເຮົາກໍໄດ້ມາ ມື້ນີ້ໄດ້ໂອກາດ ເຮົາກໍມາຖ່າຍໃຫ້ພີ່ນ້ອງໄດ້ເບິ່ງໄດ້ຊົມນຳກັນ. ແຕ່ເພິ່ນເຮົາບໍ່ໄດ້ຖ່າຍພີ່ນ້ອງ ຖືວ່າເພິ່ນແບບ ເວົ້າງ່າຍໆ ເພິ່ນສາຍກຳມະຖານເນາະ ທີ່ເຮົາກໍຢ້ານມີດຣາມາ ຜົມເພິ່ນກໍຢາກຍາວກັນແດ່ ເພິ່ນຊິຢູ່ແບບນັ້ນ. ຖືເຮົາກໍໂອ້ລົມກັບເພິ່ນດົນເຕີບພີ່ນ້ອງ ໄດ້ໂອ້ລົມກັນແດ່ ຖືເພິ່ນກໍຍັງຂາດເຂີນຫຼາຍຢ່າງ ເພິ່ນກໍຢາກສ້າງ ບ້ານກໍຢູ່ຫ່າງເນາະ ຢູ່ຫ່າງກັບວັດນີ້ ກໍປະມານຢູ່ 5 ກິໂລ. ຄູບາກໍບໍ່ຫຼາຍ ເຮົາເບິ່ງແລ້ວມີສາມອົງ ແຕ່ວ່າຢູ່ຫຼັກໆແທ້ໆ ກໍຄືວ່າອົງໜຶ່ງ ອົງທີສອງກໍໄປໆມາໆ ກັບອົງທີສາມກໍໄປໆມາໆເນາະ. ຄືບ່ອນທີ່ວ່າບ່ອນພັກເຊົາແຫ່ງນີ້ເນາະ ບ່ອນກຸຕິໂຕນີ້ ກໍຖືວ່າເພິ່ນກໍໄດ້ປະຈຳຢູ່ພູພຸ້ນພີ່ນ້ອງ ເພິ່ນຊິໄປແບບຢູ່ຖ້ຳຢູ່ປ່າຢູ່ດົງວ່າຊະ ຖືວ່າສາຍກຳມະຖານ. ບາງສິ່ງບາງຢ່າງເພິ່ນກໍຮູ້ກ່ອນພີ່ນ້ອງ ບາງທີເຮົາມາເພິ່ນກໍທ້ວງກ່ອນ ຖືວ່າເພິ່ນຮູ້. ດັ່ງນັ້ນເຮົາກໍ ບາງທີເຮົາກໍບໍ່ໄດ້ຖ່າຍທຳເນາະ ຕົວເພິ່ນເຮົາກໍບໍ່ໄດ້ຖ່າຍວ່າຊະ ປິດບັງໄວ້ກໍແມ່ນ ຄືເຮົາບໍ່ສາມາດໃຫ້ຖ່າຍພີ່ນ້ອງເບິ່ງໄດ້ເນາະ ເຮົາຢ້ານມີດຣາມາວ່າຊະ. ຖືວ່າຄລິບຂອງເຮົາກໍໄດ້ເດີນມາສ່ຳນີ້ ຖືວ່າຊິກັບລາພີ່ນ້ອງເນາະ ໄດ້ກັບລາ ຊິໄດ້ກັບບ້ານ. ເຮົາມາກໍແຕ່ເຊົ້າກວ່າເຕີບເນາະ ອັນນີ້ກໍປະມານຢູ່ 1 ໂມງ 2 ໂມງແລ້ວເນາະ ເຮົາກໍຊິໄດ້ກັບ. ຖືວ່າຝາກພີ່ນ້ອງຕິດຕາມຄລິບໜ້າ ກ່າວຄຳວ່າສະບາຍດີພີ່ນ້ອງ ບາຍບາຍ.